ສະບາຍດີນ້ອງໆທຸກຄົນເນາະ. ສຳລັບຄລິບນີ້ນະທຸກຄົນ ຄູວັນຈະພານ້ອງໆເນາະ ມາແກ້ບົດເສັງຈົບຊັ້ນນະທຸກຄົນ ເຊິ່ງເປັນວິຊາຟີຊິກສາດຊັ້ນ ມ.4 ເດີທຸກຄົນເດີ ແລ້ວກະເປັນສົກ 2020 ເນາະ 2021 ເດີ. ເຊິ່ງຄລິບນີ້ເນາະ ກໍຈະເປັນຄລິບແລກເດີທຸກຄົນເດີ ຫຼັງຈາກທີ່ເຮົາພັກສົງການ ຫຼືວ່າພັກບຸນປີໃໝ່ລາວເຮົາມານັ້ນເອງເນາະ. ທີນີ້ເຮົາຈະມາເບິ່ງນຳກັນເລີຍເນາະ. ແຕ່ວ່າກ່ອນທີ່ຄູວັນຈະພານ້ອງໆເນາະ ໄປແກ້ໃນຂໍ້ທີ 1 ນີ້ນະ ຄູວັນຈະຢ້ຳກ່ອນເນາະວ່າ ເຮີ້ຍ ໄອ້ເນື້ອໃນມັນຢູ່ບົດໃດ ຢູ່ໃສນະທຸກຄົນ. ເຊິ່ງເນື້ອໃນເນາະ ທີ່ເຮົາຈະເອົາມາແກ້ຢູ່ໃນຂໍ້ທີ 1 ນີ້ນະທຸກຄົນນະ ແມ່ນມັນຈະຢູ່ໃນບົດທີ 11 ຕາມປຶ້ມແບບຮຽນ ຫຼືວ່າຢູ່ໃນບົດທີ 11 ຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ນັ້ນເອງ. ອັນນີ້ໃຫ້ນ້ອງຈື່ດີໆເດີເນາະ. ຂໍ້ນີ້ມັນຈະກ່ຽວຂ້ອງກັບພາກຂອງກະແສໄຟຟ້າກົງ ແລ້ວກະກ່ຽວຂ້ອງກັບກົດເກນໂອມນັ້ນເອງ. ອັນນີ້ໃຫ້ນ້ອງຈື່ດີໆເນາະ. ສຳລັບຂໍ້ທີ 1 ນະ ບາດນີ້ມາເບິ່ງກັນເນາະທຸກຄົນ ເພິ່ນຈະວ່າແນວໃດ. ເພິ່ນວ່າຫົວທຽນເນາະ ດອກໜຶ່ງເດີ ມີຄວາມຕ້ານເນາະ 24 ໂອມນະ. ເພິ່ນວ່າຕໍ່ໃສ່ຜົນລົບລະດັບໄຟຟ້າແມ່ນ 12 ໂວນເນາະ. ອັນນີ້ມີກະແສນະທຸກຄົນ ບໍ່ແມ່ນກະແສນະ ດຽວແປງໜ້ອຍໜຶ່ງເນາະ. ເພິ່ນວ່າມີກະແສໄຟຟ້າແລ່ນຜ່ານເທົ່າໃດເນາະ. ໂຕນີ້ກະບໍ່ໄດ້ຍາກເນາະ. ດຽວຄູວັນຈະພານ້ອງໆມາຂຽນແບບສິ່ງທີ່ຮູ້ເລີຍເນາະ. ຈະຂຽນວ່າຮູ້ນະ. ຮູ້ຫຍັງແດ່? ແນ່ນອນເນາະ ເພິ່ນໃຫ້ມາແມ່ນອັນທີໜຶ່ງແມ່ນຄວາມຕ້ານເນາະ 24 ໂອມນະທຸກຄົນ. ຄວາມຕ້ານກໍຄື R ໃຫຍ່ເນາະ 24 ໂອມເດີ. ຕໍ່ມາເນາະ ເພິ່ນໃຫ້ແມ່ນຜົນລົບລະດັບໄຟຟ້າເນາະ 12 ໂວນນະທຸກຄົນ. ຜົນລົບກະ U ນະທຸກຄົນ 12 ໂວນເນາະ. ແລ້ວກໍໂຕທີ່ເພິ່ນໃຫ້ຊອກຫາແມ່ນກະແສໄຟຟ້າເນາະທຸກຄົນ. ກະແສໄຟຟ້າມີເທົ່າໃດເພິ່ນວ່ານະ. ແນ່ນອນກະແສໄຟຟ້າແມ່ນໂຕ I ເດີເນາະ I ໃຫຍ່ເດີທຸກຄົນ. ປະມານນີ້ສຳລັບສິ່ງທີ່ຮູ້ເນາະ. ວິທີການຊອກຫາກໍງ່າຍໆເນາະ. ດຽວວັນຈະພາຂຽນຈັ່ງຊີ້ເນາະ. ຊອກຫາ I ເນາະ ກະແສໄຟຟ້ານີ້ເທົ່າໃດນະທຸກຄົນ. ເຮົາກໍມາຈາກສູດເລີຍເນາະ ສູດຂອງກົດເກນໂອມຫັ້ນແຫຼະເນາະ ງ່າຍໆ ກໍຄື I ເນາະທຸກຄົນ ເທົ່າກັບ U ສ່ວນ R ນີ້ແຫຼະຄືກົດເກນໂອມນະທຸກຄົນ. ທີນີ້ເຮົາກໍມາເບິ່ງເງື່ອນໄຂນະວ່າ ເຮີ້ຍ U ນີ້ເນາະ U ນີ້ເພິ່ນໃຫ້ມາແລ້ວນະ 12 ໂວນບໍ່ R ນີ້ເພິ່ນກໍໃຫ້ມາແລ້ວນະ 24 ໂອມແມ່ນບໍ່. ທີນີ້ເຮົາກໍແທນຄ່າປົກກະຕິນະ ເປັນ 12 ສ່ວນຫຍັງທຸກຄົນ ສ່ວນ 24 ເນາະ. 12 ສ່ວນ 24 ເນາະ ມັນຈະອອກ 0.5 ຫຼືວ່າຖ້ານ້ອງໆເນາະ ຢາກຂຽນໃຫ້ມັນ ຫຼືວ່າຢາກຂຽນລັກສະນະແບບນີ້ກໍໄດ້ ປັບເນາະທຸກຄົນ. ປັບໃຫ້ມັນເປັນຈັ່ງຊີ້ ຄືວ່າ 12 ນີ້ມັນຈະເທົ່າກັບ 1 ຄູນກັບ 12 ເນາະ ເພື່ອຮ່ອນເລກໃຫ້ມັນນ້ອຍລົງນີ້ ຫຼືວ່າ 24 ບາດນີ້ນະເນາະທຸກຄົນ. 24 ນີ້ກໍຈະກາຍເປັນ 2 ນະ ຄູນກັບ 12 ເນາະ ມັນກໍຈະອອກ 24. ທີນີ້ 12 ກັບ 12 ຫານກັນອອກໄປ ຫຼືວ່າຂັດກັນອອກໄປນັ້ນເອງນະທຸກຄົນ. ເຫຼືອແຕ່ຫຍັງເນາະ ເຫຼືອແຕ່ 1 ຫານ 2 ເນາະ. 1 ຫານ 2 ເທົ່າໃດລະ? ກໍເທົ່າ 0.5 ແຫຼະເນາະທຸກຄົນເນາະ. ນະ ປະມານນີ້ 0.5 ຫຍັງ? ກໍ 0.5 ອຳແປເນາະ ສຳລັບຫົວໜ່ວຍຂອງຄວາມເຂັ້ມກະແສໄຟຟ້ານະທຸກຄົນ ຫຼືວ່າຂອງກະແສໄຟຟ້ານັ້ນເອງເນາະ. ທີນີ້ຂໍ້ທີ່ຖືກຕ້ອງເຮົາກໍມາໝາຍອ້ອມເອົານຳກັນເລີຍ ກໍຄືຂໍ້ ກ ໄກ່ເນາະ. ເດ ປະມານນີ້ເນາະ ຂໍ້ທີ 1 ກໍບໍ່ໄດ້ຍາກ ສວຍໆແບບນີ້ນະທຸກຄົນ. ທີນີ້ມາເບິ່ງຂໍ້ທີ 2 ຕໍ່ເນາະ. ຂໍ້ທີ 2 ນີ້ນະທຸກຄົນເນາະ ມັນກໍຈະຍັງຢູ່ໃນພາບຂອງກະແສໄຟຟ້າກົງຄືເກົ່າເດີ. ໂຕນີ້ຈະກ່ຽວຂ້ອງກັບການຕໍ່ຄວາມຕ້ານແບບເປັນໝວດນະທຸກຄົນ ແຕ່ວ່າໂຕນີ້ເນາະ ມັນຈະເປັນການຕໍ່ຂະໜານເດີທຸກຄົນເນາະ. ສຳລັບຂໍ້ນີ້ເນາະ ເນື້ອໃນຂອງມັນຈະຢູ່ໃນບົດທີ 12 ຕາມປຶ້ມແບບຮຽນ ຫຼືວ່າຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ເດີທຸກຄົນນະ. ມາເບິ່ງເລີຍເນາະ ເພິ່ນວ່າຈັ່ງຊີ້ ເພິ່ນວ່າເຄື່ອງຕ້ານໄຟຟ້າສາມອັນເນາະ ມີຄວາມຕ້ານ 20 ໂອມເນາະ ອັນທີໜຶ່ງເນາະ ອັນທີສອງແມ່ນ 30 ໂອມ ແລະ ອັນທີສາມແມ່ນ 60 ໂອມ ຕາມລຳດັບເດີທຸກຄົນເດ້. ແລ້ວເພິ່ນກໍບອກວ່າຕໍ່ຂະໜານກັນເນາະ ອັນນີ້ຄືປະເດັນສຳຄັນ ຄືຄູວັນເວົ້າເມື່ອກີ້ວ່າຕໍ່ຂະໜານນະເນາະທຸກຄົນ. ເພິ່ນບອກມາແລ້ວວ່າ ເຮີ້ຍ ຕໍ່ຂະໜານກັນນະ. ບາດນີ້ເພິ່ນຖາມວ່າ ມີຄວາມຕ້ານລວມເທົ່າໃດເນາະ. ອັນນີ້ກໍງ່າຍໆເນາະ ດຽວເຮົາມາຂຽນສິ່ງທີ່ຮູ້ນຳກັນເນາະ. ເຮົາກໍຂຽນວ່າຮູ້ເນາະ ຄວາມຕ້ານມີສາມອັນເນາະທຸກຄົນ. R1 ເທົ່າໃດ? R1 ແມ່ນ 20 ໂອມເນາະ. ເດ ປະມານນີ້ນະ. R2 ເດ R2 ແມ່ນເພິ່ນກໍໃຫ້ມາແລ້ວແມ່ນ 30 ໂອມເນາະ. R3 ບາດນີ້ເນາະ R3 ແມ່ນຈະເທົ່າຢູ່ 60 ໂອມເນາະທຸກຄົນ. 60 ໂອມ ປະມານນີ້. ເພິ່ນຢາກໄດ້ແບບຄວາມຕ້ານລວມເນາະ. ດຽວຄູວັນແປງອັນນີ້ໜ້ອຍໜຶ່ງເນາະ ຫຍັບໃຫ້ມັນນ້ອຍລົງນະ. ໂອເຄເນາະ ເພິ່ນຢາກຮູ້ວ່າ ເຮີ້ຍ ໄອ້ຄວາມຕ້ານລວມນີ້ມັນເທົ່າໃດນະທຸກຄົນ ປະມານນີ້ເນາະ. ກະຕາມທີ່ຄູວັນເວົ້າເມື່ອກີ້ເນາະ ຄູວັນກໍຈະຂຽນວ່າ ເຮີ້ຍ ຊອກຫານະ ຊອກຫາ R ລວມເນາະທຸກຄົນ ເທົ່າໃດເດີ. ດຽວເຮົາຈະຈາກສູດເນາະ ການຕໍ່ເຄື່ອງຕ້ານແບບຂະໜານນະທຸກຄົນເນາະ ມັນຈະມີສູດຈັ່ງຊີ້ເດີ. ຈະມີສູດແບບງາມໆຈັ່ງຊີ້ເນາະ. ຈາກສູດ 1 ສ່ວນ R ລວມເນາະ ເທົ່າກັບ 1 ສ່ວນ R1 ເນາະ ບວກກັບ 1 ສ່ວນ R2 ບວກກັບ 1 ສ່ວນ R3 ນະທຸກຄົນເນາະ. ອັນນີ້ກໍເຊັ່ນເຄີຍເນາະ ເງື່ອນໄຂຄົບທຸກຢ່າງ R1 ກໍຮູ້ R2 ກໍຮູ້ R3 ກໍຮູ້ ຮູ້ຢູ່ໃສນີ້ ເພິ່ນໃຫ້ມາເປັນທີ່ຮຽບຮ້ອຍເນາະ ເຮົາກໍແທນຄ່າປົກກະຕິເໝືອນເດີມນະ. ເຮົາກໍແທນເຂົ້າໄປເລີຍເນາະ 1 ສ່ວນ R1 ແມ່ນເທົ່າໃດທຸກຄົນ? R1 ແມ່ນ 20 ເນາະ. ອັນນີ້ຄູວັນແປງໃຫ້ມັນອັນນັ້ນກ່ອນເນາະ. ໂອເຄ R1 ແມ່ນ 20 ແມ່ນບໍ່? ບວກ 1 ສ່ວນ R2 ແມ່ນ 1 ສ່ວນ 30 ເນາະທຸກຄົນ ບວກໃຫ້ກັບ R3 R3 ກໍ 1 ສ່ວນ 60 ເນາະ. ທີນີ້ເນາະ ແນ່ນອນເຮົາກໍມາເບິ່ງວ່າ ເຮີ້ຍ ໂຕນີ້ເປັນການບວກເລກສ່ວນເນາະ ທີ່ພູດຕ່າງກັນນະທຸກຄົນເນາະ ເຮົາຈະຕ້ອງໄດ້ຂຶ້ນພູດລວມເນາະ. ແຕ່ວ່າໂຕນີ້ເນາະ ຄູວັນຈະໃຊ້ວິທີຄືປັບເນາະ ພູດຂອງສອງຈຳນວນແລກນີ້ ຫຼືວ່າສອງໂຕນີ້ນະທຸກຄົນ ໃຫ້ເທົ່າກັບໂຕນີ້ເນາະ ໃຫ້ເທົ່າກັບ 60 ນີ້ ແລ້ວເຮົາຈະໄປໄລ່ເປັນການບວກເລກສ່ວນທີ່ມີພູດຄືກັນເນາະທຸກຄົນ ປະມານນັ້ນນະ. ເຮົາຈະປັບໄປເລີຍ ໂຕນີ້ເນາະ ຄູວັນຈະຄູນ 3 ສ່ວນ 3 ເຂົ້າໄປນະທຸກຄົນເນາະ ແລ້ວກະໂຕນີ້ຄູວັນຈະຄູນ 2 ສ່ວນ 2 ເຂົ້າໄປເນາະ. ທີນີ້ສິ່ງທີ່ມັນເກີດຂຶ້ນເນາະ ນ້ອງໆກໍຈະເຫັນວ່າ ເຮີ້ຍ ອັນນີ້ 3 ເນາະ ຄູນໃຫ້ກັບຫຍັງ? ຄູນໃຫ້ກັບ 20 ກໍເປັນ 60 ອັນນີ້ 2 ເນາະ ຄູນ 30 ກໍເປັນ 60 ອັນນີ້ກໍ 60 ຢູ່ແລ້ວ. ທີນີ້ພູດຄືກັນແລ້ວເນາະທຸກຄົນ ເຮົາກໍຈະສະບາຍແລ້ວບັດນີ້ນະ ເຮົາກໍຈະ ຖ້າຫາກວ່າການບວກເລກສ່ວນທີ່ມີພູດຄືກັນ ແນ່ນອນເນາະທຸກຄົນ ເຮົາກໍເອົາຈຳນວນພູດບວກຈຳນວນພູດເນາະ ຄືວ່າເອົາເທິງໆມັນນີ້ບວກກັນເນາະ ແລ້ວກໍຮັກສາພູດມັນໄວ້ໂຕໜຶ່ງແມ່ນບໍ່? ກໍຄືວ່າພູດຂອງມັນກໍຄື 60 ຕອນນີ້ນະ ຮັກສາໄວ້ທາງເທິງເນາະ ກໍຈະກາຍເປັນຫຍັງ? ອ້າວ ອັນນີ້ນະທຸກຄົນນະ 1 ຄູນ 3 ກໍຈະເປັນ 3 ເນາະ ບວກໃຫ້ເນາະ ໂຕນີ້ 1 ຄູນ 2 ຫຼືວ່າ 2 ຄູນ 1 ກໍຈະອອກ 2 ເນາະ ແລ້ວກໍບວກໃຫ້ເນາະ ຈຳນວນພູດຂອງໂຕນີ້ນັ້ນເອງ 1 ເນາະທຸກຄົນ. ປະມານນີ້ເລີຍ ເຫັນບໍ່? ສຸດທ້າຍນີ້ນະ ສິ່ງທີ່ມັນຈະໄດ້ເນາະ ນີ້ກໍຈະກາຍເປັນ 6 ເນາະ ສ່ວນກັບ 60 ເດີທຸກຄົນ ປະມານນີ້ເນາະ. ດຽວຄູວັນຂໍຫຍັບອັນນີ້ໜ້ອຍໜຶ່ງເນາະ ຍ້າຍອັນນີ້ໜ້ອຍໜຶ່ງລົງມາເດີທຸກຄົນ ເປັນ 6 ສ່ວນ 60 ເນາະ ຫຼືວ່າເຮົາສາມາດຂຽນອັນນີ້ ດຽວປັບເພີ່ມເຕີມຕົງນີ້ນະ. ນ້ອງໆໜ້າຈະພໍເຫັນຢູ່ເນາະ ແບບນີ້. ສຸດທ້າຍເຮົາຈະເປັນວ່າ 1 ສ່ວນ R ລວມນີ້ເທົ່າກັບ 6 ສ່ວນກັບ 60 ເນາະ. ທີນີ້ມາຮອດຂັ້ນຕອນນີ້ເນາະ ເຮົາກໍຖອນເອົາແບບ R ລວມແບບງ່າຍໆເລີຍນະທຸກຄົນ ເນາະ ຖອນເອົາ R ລວມນະ ມັນກໍຈະເທົ່າກັບ 60 ສ່ວນກັບ 6 ເນາະ. ອັນນີ້ຄູວັນໄດ້ອະທິບາຍມາໃນຫຼາຍໆຂໍ້ ຫຼາຍໆສົກແລ້ວເນາະ ເຜີໆມັນມີຂໍ້ນີ້ຢູ່ແລ້ວທຸກຄົນ ສົກກ່ອນຜ່ານມານະເດີ. ເວລາຖອນເນາະ ໃນລັກສະນະນີ້ເດີ ມັນຈະຕ້ອງປີ້ນເນາະ ເອົາລຸ່ມຂຶ້ນເທິງ ເອົາເທິງລົງລຸ່ມເນາະ. ມັນກໍຈະເທົ່າກັບ 10 ທັນທີເນາະທຸກຄົນ 10 ຫຍັງ 10 ໂອມເນາະ. ອັນນີ້ອອກແບບສວຍໆ ລັກສະນະນີ້ເລີຍເນາະ ຫຼືວ່າຄູວັນກໍໄດ້ຢ້ຳໄປໃນຫຼາຍແບບຫຼາຍຂໍ້ແລ້ວ ເລກໃນລັກສະນະນີ້ເນາະ. ຖ້າບໍ່ເຂົ້າໃຈຄອມເມັນມາໄດ້ເນາະທຸກຄົນ ດຽວຄູວັນຈະໄປຂຽນແບບພື້ນຖານມັນອອກມາໃຫ້ເບິ່ງນະວ່າ ເອີຍ ນີ້ມັນເປັນອັນນີ້ນະ ນີ້ນະ ຈຶ່ງວ່າຈຶ່ງຕ້ອງປີ້ນແບບນີ້ຫັ້ນນະເນາະ. ອັນນີ້ທຸກຄົນແບບຄອມເມັນມາໄດ້ເລີຍເດີ. ສຸດທ້າຍເນາະ ໂຕນີ້ເຮົາກໍມາເບິ່ງວ່າມີບໍ່ທຸກຄົນ ຄຳຕອບທີ່ອອກ 10 ໂອມເນາະ. ຄຳຕອບ 10 ໂອມນີ້ມີແນ່ໆເນາະ ຄືຂໍ້ ງ ງົວນະທຸກຄົນ. ເດ້ ຂໍ້ນີ້ເນາະ ກໍອອກແບບປະມານນີ້ເລີຍເນາະ. ຈົບໄປນະທຸກຄົນ ສຳລັບຂໍ້ທີ 2 ເນາະ. ຕໍ່ໄປທຸກຄົນ ເຮົາກໍຈະມາເບິ່ງຂໍ້ທີ 3 ນຳກັນເນາະ. ເຊິ່ງຂໍ້ທີ 3 ນີ້ນະທຸກຄົນນະ ມັນກໍຍັງກ່ຽວຂ້ອງກັບພາກຂອງກະແສໄຟຟ້າກົງຄືເກົ່າເດີທຸກຄົນເດີ. ແຕ່ວ່າເນື້ອໃນຂອງມັນເນາະ ສຳລັບຂໍ້ທີ 3 ນີ້ນະທຸກຄົນ ມັນຈະຢູ່ໃນບົດທີ 13 ຕາມປຶ້ມແບບຮຽນເດີ ຫຼືວ່າຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ນັ້ນເອງເນາະ. ດຽວມາເບິ່ງກັນເລີຍທຸກຄົນ ເພິ່ນວ່າຈັ່ງຊີ້ເນາະ ເພິ່ນວ່າສາຍໄຟຍາວ 100 ແມັດເນາະທຸກຄົນ ເຮັດດ້ວຍວັດຖຸທີ່ມີຄວາມຕ້ານຈຳເພາະເນາະ 2 ຄູນ 10 ກຳລັງລົບ 4 ໂອມແມັດເດີ ແລະ ມີຄວາມຕ້ານເພິ່ນວ່າ 2 ໂອມເນາະ. ສາຍໄຟຟ້າມີເນື້ອທີ່ໜ້າຕັດຊື່ເທົ່າໃດ? ມາເລີຍເນາະ. ໂຕນີ້ເຮົາກໍມາຂຽນສິ່ງທີ່ຮູ້ນຳກັນທຸກຄົນ. ຮູ້ຫຍັງແດ່ເນາະ? ອັນທີໜຶ່ງເພິ່ນໃຫ້ມາແລ້ວວ່າ ເຮີ້ຍ ໄອ້ຄວາມຍາວຂອງສາຍໄຟຟ້າໂຕນີ້ເນາະທຸກຄົນ ມັນເປັນ L ເດີທຸກຄົນ ຄວາມຍາວເດີ ເທົ່າກັບ 100 ແມັດນະ 100 ແມັດເນາະ. ແລ້ວເນາະ ໂຕຕໍ່ມາ ເພິ່ນໃຫ້ແມ່ນຄວາມຕ້ານໄຟຟ້າຈຳເພາະ ຫຼືວ່າຄວາມຕ້ານຈຳເພາະທີ່ເພິ່ນເວົ້າຢູ່ນີ້ແຫຼະເນາະ ຄື 2 ຄູນ 10 ກຳລັງລົບ 4 ໂອມແມັດເນາະ. ຄວາມຕ້ານໄຟຟ້າຈຳເພາະນີ້ເດີທຸກຄົນເດີ ເຮົາຈະອ່ານເປັນໂຣນະ ໂຕນີ້ບໍ່ແມ່ນ P ນະ. ຄູວັນເຫັນນ້ອງໆຫຼາຍຄົນຍັງອ່ານວ່າ P ບໍ່ໄດ້ເນາະ ອັນນີ້ຄືໂຣນະທຸກຄົນ ເທົ່າກັບ 2 ນະ ຄູນ 10 ກຳລັງລົບ 4 ເນາະ ໂອມແມັດນັ້ນເອງເດີ. ປະມານນີ້ເນາະ. ແລ້ວກະໂຕຕໍ່ມາເນາະ ທີ່ເພິ່ນໃຫ້ມາແມ່ນຫຍັງ? ແມ່ນຄວາມຕ້ານເນາະ ຄວາມຕ້ານແມ່ນ R ໃຫຍ່ນັ້ນເອງເນາະທຸກຄົນ ເທົ່າກັບ 2 ໂອມນະ. ແລ້ວກະໂຕທີ່ເພິ່ນຕ້ອງການໃຫ້ຊອກຫາແມ່ນຫຍັງ? ແມ່ນເນື້ອທີ່ໜ້າຕັດຊື່ຂອງສາຍໄຟໂຕນີ້ແມ່ນເທົ່າໃດເນາະ? ເນື້ອທີ່ໜ້າຕັດແນ່ນອນເປັນ A ນະທຸກຄົນ ເປັນ area ຂອງມັນເນາະ. ເທົ່າໃດນັ້ນເອງເດີ. ທີນີ້ບາດນີ້ເນາະ ເຮົາກໍມາຂີດຂັ້ນສາກ່ອນເນາະ ເບິ່ງໃຫ້ມັນເບິ່ງແບບສະອາດສະອ້າງ ຫຼືວ່າເບິ່ງເປັນສັດສ່ວນຂຶ້ນນະທຸກຄົນ. ບາດນີ້ເນາະ ວິທີການຊອກກໍເປັນສະເຕັບເດີມໆເນາະ ເຮົາກໍຂຽນວ່າຊອກຫານະທຸກຄົນ. ຊອກຫາຫຍັງ? ຊອກຫາ A ນັ້ນເອງເນາະ ເທົ່າໃດເດີ. ກໍຈະຈາກສູດເລີຍເດີ. ສຳລັບສູດໂຕນີ້ເນາະທຸກຄົນ ຢູ່ໃນບົດທີ 3 ນະ ມັນມີສູດດຽວນີ້ແຫຼະເນາະ ເພິ່ນເອີ້ນວ່າສູດເນາະ ການພົວພັນຂອງຄວາມຕ້ານເນາະ ທີ່ພົວພັນກັບພວກຄວາມຍາວຂອງສາຍ ຄວາມຕ້ານຈຳເພາະ ຫຼືວ່າເນື້ອທີ່ໜ້າຕັດຂອງສາຍໄຟຟ້ານັ້ນເອງເດີທຸກຄົນ. ມັນຈະມີສູດວ່າ R ເນາະ ເທົ່າກັບໂຣນະ ຄູນກັບ L ນະທຸກຄົນ ແລ້ວກໍສ່ວນກັບ A ເນາະ ແບບນີ້ນະ. ທີນີ້ເຮົາກໍຖອນເອົາ A ເລີຍເນາະ ບໍ່ແມ່ນຖອນເອົາ R ເນາະ ຖອນເອົາ A ນະທຸກຄົນ ວັນລົງລະເນາະ ຖອນເອົາ A ເນາະ ເທົ່າໃດ. ເວລານ້ອງໆຈະຖອນເອົາ A ເນາະ ຫຼືວ່າຖອນເອົາຕົວໃດຕົວໜຶ່ງຢູ່ໃນສູດນີ້ນະ ຢາກຮູ້ວ່າ ເຮີ້ຍ ມັນເທົ່າໃດ ຖ້ານ້ອງໆບໍ່ມີພື້ນຖານເນາະ ໃຫ້ນ້ອງເຮັດແບບນີ້ເດີທຸກຄົນ. ທຳອິດເນາະ ໃຫ້ນ້ອງແບບຍ້າຍແບບ A ຕົວນີ້ເນາະ ກໍຄືວ່າ A ຕົວນີ້ມັນເປັນພູດຂອງເລກຫານແມ່ນບໍ່? ເຮົາຍ້າຍຂ້າມຟາກມາເລີຍນະທຸກຄົນ ຈາກຫານມັນກໍຈະເປັນຄູນແມ່ນບໍ່? ສະຫຼຸບແລ້ວຖ້າເຮົາຍ້າຍແບບນີ້ນະ ສິ່ງທີ່ມັນເກີດຂຶ້ນມັນຈະຄືວ່າ ເອີຍ ມັນຈະເປັນ R ແມ່ນບໍ່? R ຄູນ A ແມ່ນບໍ່ທຸກຄົນ? ເທົ່າກັບຫຍັງ? ເທົ່າກັບໂຣຄູນ L ແມ່ນບໍ່? ເປັນຈັ່ງຊີ້ນະ. ທີນີ້ເນາະ ນ້ອງໆ ເມື່ອປັບມາເປັນຈັ່ງຊີ້ແລ້ວ ຢາກຖອນເອົາຕົວໃດຕົວໜຶ່ງໃນນີ້ແມ່ນສະບາຍສຸດເນາະ ຄືວ່າຕອນນີ້ເຮົາຕ້ອງການຖອນ A ແມ່ນບໍ່ທຸກຄົນເນາະ? ເຮົາຕ້ອງການຖອນເອົາ A ແມ່ນບໍ່? ເຮົາມາເບິ່ງຂ້າງ A ເລີຍວ່າມີໂຕຫຍັງຄູນກັບ A ເນາະ ນີ້ ເຮົາເບິ່ງວ່າ R ຄູນກັບ A ແມ່ນບໍ່? ຖ້າຢາກໄດ້ A ໃຫ້ຍ້າຍ R ຂ້າມຟາກແມ່ນບໍ່? ເວລາຍ້າຍ R ຂ້າມຟາກ ນ້ອງໆກໍຍ້າຍໄປເລີຍແມ່ນບໍ່? ຍ້າຍຈາກຄູນຂ້າມໄປ ມັນກໍຈະເປັນຫຍັງ? ເປັນຫານ ແລະ ທຸກຄັ້ງນະທຸກຄົນ ທຸກຄັ້ງເນາະ ເລກຄູນເຮົາຍ້າຍໄປເປັນເລກຫານນະ ມັນຈະຕ້ອງໄປເປັນພູດຂອງເລກຫານເນາະ. ສະຫຼຸບກໍຄືເຮົາຖອນເອົາ A ມັນຈະເທົ່າກັບໂຣຄູນ L ສ່ວນ R ປະມານນີ້ເນາະ. ຖອນເອົາທຸກໂຕງ່າຍເນາະ ຖ້າເຮັດແບບນີ້ນະ. ສະນັ້ນໂຕນີ້ນະທຸກຄົນ ມັນກໍຈະເທົ່າກັບໂຣເນາະ ຄູນກັບ L ນະ ສ່ວນກັບຫຍັງ? ສ່ວນກັບ R ນັ້ນເອງເນາະ. ເຮົາກໍມາເບິ່ງເນາະວ່າ ເຮີ້ຍ ໄອ້ເງື່ອນໄຂຕ່າງໆມີບໍ່? ມີແນ່ນອນເນາະທຸກຄົນ ໂຣ L R ນີ້ເພິ່ນໃຫ້ມາໝົດແລ້ວເນາະ. ບໍ່ເຊື່ອນ້ອງໆມາເບິ່ງໃນສິ່ງທີ່ຮູ້ເນາະ ງ່າຍທີ່ສຸດເດີ. ທີນີ້ເມື່ອເຮົາຮູ້ທັງໝົດ ເຮົາກໍແທນຄ່າເຂົ້າໄປ ໂຣແມ່ນເທົ່າໃດ? 2 ເນາະ ຄູນ 10 ກຳລັງລົບ 4 ເດີທຸກຄົນເນາະ. ແລ້ວ L ລະ? L ແມ່ນ 100 ເນາະ 100 ນະທຸກຄົນ ແລ້ວກໍຈະສ່ວນໃຫ້ຫຍັງ? ສ່ວນໃຫ້ກັບ 2 ເນາະ ເປັນຕົວ R ນັ້ນເອງເນາະ. ທີນີ້ 2 ກັບ 2 ເນາະ ເຮົາສາມາດຫານກັນອອກໄປໄດ້ ຫຼືວ່າຄັດກັນອອກໄປເນາະທຸກຄົນ. ທີນີ້ມັນຈະຍັງເຫຼືອແຕ່ຫຍັງ? ຍັງເຫຼືອແຕ່ເນາະ 10 ກຳລັງລົບ 4 ຄູນ 100 ນັ້ນເອງເນາະ. ບາດນີ້ເນາະທຸກຄົນ 100 ນີ້ນະເນາະ ເຮົາກໍຈະສາມາດປັບເປັນຫຍັງ? ເຮົາສາມາດປັບເປັນ 1 ຄູນ 10 ກຳລັງ 2 ໄດ້ເດີ. ສະຫຼຸບຄືວ່າ A ຂອງເຮົາມັນເທົ່າກັບ 10 ກຳລັງລົບ 4 ເນາະ ຄູນກັບ 1 ເນາະ ຄູນກັບ 10 ກຳລັງລົບ 2 ເນາະ ຄູນກັບ 10 ກຳລັງ 2 ບໍ່ແມ່ນລົບ 2 ນະທຸກຄົນ ກໍຫາເວົ້າໄປວ່າເປັນ 2 ແລ້ວມາຂຽນລົບ 2 ເນາະທຸກຄົນ. ທີນີ້ເນາະ ໂຕນີ້ຈະກາຍໄປເປັນການຄູນເລກກຳລັງທີ່ມີພື້ນຄືກັນເນາະ ເຮົາຈະຮັກສາພື້ນມັນໄວ້ເນາະ ແລ້ວກໍເອົາກຳລັງບວກກັນນະທຸກຄົນ. ທີນີ້ໂຕນີ້ຈະກາຍເປັນຫຍັງ? ເປັນເທົ່າກັບ 1 ເນາະ ຄູນກັບ 10 ເນາະທຸກຄົນ ກຳລັງລົບ 4 ບວກກັບ 2 ເນາະ. ສະນັ້ນແນ່ນອນເນາະ ລົບ 4 ບວກ 2 ມັນກໍຈະອອກລົບ 2 ເນາະ. ສະຫຼຸບຄືໂຕນີ້ນະ ມັນຈະເທົ່າໄປ 1 ເນາະ ຄູນ 10 ກຳລັງລົບ 2 ນັ້ນເອງນະທຸກຄົນ. ຕາມແມັດ ຫຼືວ່າເຮົາຈະປັບເປັນເລກຈຸດກໍໄດ້ເນາະ 1 ຄູນ 10 ກຳລັງລົບ 2 ຫຼືວ່າເຮົາຈະປັບເປັນ 0.01 ເນາະ. ອັນນີ້ອອກເປັນຕາແມັດນະທຸກຄົນ ອອກເປັນຕາແມັດ ໃຫ້ທຸກຄົນເບິ່ງດີໆເນາະ. ອອກເປັນຕາແມັດ ແຕ່ເນາະ ປະເດັນສຳຄັນຂອງເຮົາກໍຄືວ່າ ໄອ້ໃນຂໍ້ 3 ນີ້ນະທຸກຄົນນະ ໃນຂໍ້ 3 ນີ້ເນາະ ຫົວໜ່ວຍທີ່ເພິ່ນໃຫ້ມາໃນຂໍ້ ກ ເນາະ ຂໍ້ ຂ ຂໍ້ ຄ ແລະ ຂໍ້ ຄ ງ ນີ້ເດີ ໃຫ້ນ້ອງເບິ່ງເນາະ ຕອນນີ້ນະ ມັນເປັນມິນລີຕາແມັດເນາະ ມັນບໍ່ແມ່ນຕາແມັດເດີ. ສະນັ້ນເຮົາຕ້ອງໄປປ່ຽນໂຕນີ້ຈາກຫົວໜ່ວຍເປັນຕາແມັດ ຕ້ອງປ່ຽນໄປເປັນມິນລີຕາແມັດເນາະ. ການປ່ຽນແລ້ວແຕ່ນ້ອງໆເລີຍ ຈະໃຊ້ແບບໂຕເບສິກພື້ນຖານເນາະ ທີ່ນ້ອງໆມັກໃຊ້ ແບບ ເຮີ້ຍ ແຕ້ມຕາຕະລາງແລ້ວກໍໄປປ່ຽນເນາະ ຫຼືຈະໃຊ້ແບບວິທີທີ່ວ່າເອົາອຸປະຄູນມັນມາຊ່ວຍກໍໄດ້ເນາະ. ເຊິ່ງດຽວຄູວັນຈະພານ້ອງໆມາປ່ຽນຈັ່ງຊີ້ຄ່າວໆເນາະທຸກຄົນເນາະ. ວັນຈະໃຊ້ອຸປະຄູນມາຊ່ວຍນະ ຄືວ່າເຮົາຈະທຽບເອົາເນາະທຸກຄົນ ກໍຄືວ່າເຮົາຈະຮູ້ວ່າ 1 ຕາແມັດເນາະ ມັນຈະມີຢູ່ເທົ່າໃດ? ມັນຈະມີຢູ່ 1 ລ້ານເນາະ 1 ລ້ານນະທຸກຄົນ ມິນລີຕາແມັດນະ. ທີນີ້ເນາະ ຖ້າເພິ່ນໃຫ້ມາແມ່ນ 1 ຈຸດເທົ່າໃດທີ່ເຮົາແກະອອກມາ 1.01 ຕາແມັດ ເຫັນບໍ່? ມັນຈະມີຈັກ x ເນາະເດ້ ມັນຈະມີຈັກ x. ເວົ້າງ່າຍຄືວ່າຖ້າເຮົາຖອນ x ນີ້ປຶບເນາະ ຕອນນີ້ເຮົາຈະຮູ້ໄດ້ເລີຍວ່າ ເຮີ້ຍ ໄອ້ເພິ່ນໃຫ້ມາ ຫຼືວ່າ ຂໍໂທດເນາະ ອັນທີ່ເຮົາຮູ້ ຫຼືວ່າອັນທີ່ເພິ່ນໃຫ້ມາ 0.1 ນີ້ນະເນາະ 0.1 ຕາແມັດນີ້ນະ ມັນຈະເທົ່າຈັກມິນລີຕາແມັດນັ້ນເອງນະທຸກຄົນ ປະມານນີ້ເນາະ. ທີນີ້ມາ ເຮົາມາຂຽນຖອນ x ນຳກັນນະທຸກຄົນ. ຖ້າເຮົາຂຽນວ່າຖອນ x ຢູ່ນີ້ເນາະ ຖອນ x ປຶບ ມັນກໍຈະເທົ່າກັບ 0. 01 ເນາະ ຄູນກັບ 1 ລ້ານເດີທຸກຄົນເດີ ຄູນກັບ 1 ລ້ານເນາະ. ສ່ວນໃຫ້ຫຍັງ? ສ່ວນໃຫ້ໜຶ່ງເນາະ. ໄອ້ໜຶ່ງນີ້ກໍບໍ່ສຳຄັນແລ້ວນະທຸກຄົນ ໄອ້ທີ່ຫານໃຫ້ໜຶ່ງເນາະ. ເອົາແຕ່ສອງໂຕນີ້ຄູນກັນເນາະທຸກຄົນ. ອອກເທົ່າໃດກໍເທົ່ານັ້ນ ເພາະວ່າການເອົາຈຳນວນໃດຫານໜຶ່ງ ມັນກໍຈະອອກຈຳນວນນັ້ນຄືເກົ່າເດ້ທຸກຄົນເນາະ. 0.1 ຄູນ 1 ລ້ານເນາະທຸກຄົນ. ສະຫຼຸບກໍຄືມັນຈະອອກຫຍັງໂຕນີ້ນະ? ມັນຈະອອກຢູ່ x ນີ້ນະທຸກຄົນເນາະ ມັນຈະເທົ່າຢູ່ 10,000 ນັ້ນເອງນະທຸກຄົນນະ. 10,000 ມິນລີຕາແມັດນະ. ເຊິ່ງວ່າຂໍ້ນີ້ນະທຸກຄົນນະ ຂໍ້ນີ້ເນາະ ອັນນີ້ເພິ່ນໜ້າຈະຂຽນຫຼົງແລ້ວທຸກຄົນ. ມັນຈະບໍ່ແມ່ນ 1 ຕາແມັດ 2 ຕາແມັດ 3 ຂໍໂທດ ມັນຈະບໍ່ແມ່ນ 1 ມິນລີຕາແມັດ 2 ມິນລີຕາແມັດ 3 ມິນລີຕາແມັດ ແລະ 4 ມິນລີຕາແມັດແນ່ນອນເນາະ. ຂໍ້ນີ້ມັນຈະເທົ່າກັບ 10,000 ມິນລີຕາແມັດເດີທຸກຄົນເດີ. ອັນນີ້ຖ້າເຮົາປ່ຽນແມ່ນ A ນີ້ເນາະ ຈະເທົ່າກັບ 10,000 ເນາະ 10,000 ມິນລີຕາແມັດນະທຸກຄົນນະ. ອັນນີ້ເພິ່ນໜ້າຈະຂຽນຫຼົງເນາະ. ໃຫ້ນ້ອງໆໄປເບິ່ງເພີ່ມເຕີມເດີ ສຳລັບຂໍ້ນີ້ເນາະ ມັນຈະເປັນລັກສະນະນີ້ເດີ. ຈະບໍ່ມີຄຳຕອບໃນຊ້ອຍທີ່ເພິ່ນໃຫ້ມານະທຸກຄົນ. ປະມານນີ້ເລີຍສຳລັບຂໍ້ທີ 3 ເນາະ. ຕໍ່ໄປກໍຈະມາເບິ່ງຂໍ້ທີ 4 ກັນຕໍ່ນະທຸກຄົນ. ສຳລັບຂໍ້ທີ 4 ນີ້ນະທຸກຄົນນະ ມັນກໍຍັງກ່ຽວຂ້ອງກັບພວກກະແສໄຟຟ້າກົງຄືເກົ່າເດີ ແຕ່ວ່າເນາະ ເນື້ອໃນຂອງມັນເດີ ສຳລັບຂໍ້ 4 ນີ້ ມັນຈະຢູ່ໃນບົດທີ 15 ຕາມປຶ້ມແບບຮຽນນະທຸກຄົນ ຫຼືວ່າຕາມປຶ້ມວິທະຍາສາດທຳມະຊາດຊັ້ນ ມ.4 ນັ້ນເອງ. ອັນນີ້ໃຫ້ນ້ອງຈື່ຄັກໆເນາະ. ມາເບິ່ງເລີຍ ເພິ່ນວ່າຈັ່ງຊີ້ ເພິ່ນວ່າຫົວທຽນອັນໜຶ່ງເນາະ ເມື່ອໃຊ້ກັບຜົນລົບລະດັບໄຟຟ້າ 6 ໂວນນະທຸກຄົນ ມີກະແສໄຟຟ້າເນາະ ແລ່ນຜ່ານແມ່ນ 0.5 ອຳແປເດີ. ບາດນີ້ເພິ່ນວ່າ ກຳລັງໄຟຟ້າທີ່ໃຊ້ມີເທົ່າໃດເນາະ. ກຳລັງໄຟຟ້າທີ່ໃຊ້ມີເທົ່າໃດ? ມາເລີຍທຸກຄົນ ໂຕນີ້ເນາະ ເຮົາກໍມາຂຽນສິ່ງທີ່ຮູ້ນຳກັນນະ ຮູ້ວ່າເນາະ ຫຼືວ່າຮູ້ນັ້ນເອງເດີ. ໂຕແລກເນາະ ເພິ່ນໃຫ້ມາແມ່ນຫຍັງ? ຜົນລົບ 6 ໂວນແນ່ນອນເນາະ ກໍຄື U ນະທຸກຄົນ ເທົ່າ 6 ໂວນເນາະ. ຕໍ່ໄປເນາະ ເພິ່ນຖາມວ່າ ບໍ່ແມ່ນເພິ່ນຖາມວ່າເນາະ ເພິ່ນໃຫ້ຫຍັງມາ? ເພິ່ນໃຫ້ວ່າກະແສໄຟຟ້າທີ່ແລ່ນຜ່ານນີ້ແມ່ນ 0.5 ອຳແປ. ກະແສໄຟຟ້າກໍ I ເນາະທຸກຄົນ ງ່າຍໆນະ 0.5 ອຳແປເນາະ. ບາດນີ້ ໂຕທີ່ເພິ່ນຖາມ ຫຼືວ່າໂຕທີ່ເພິ່ນຢາກໃຫ້ເຮົາຊອກຫາແມ່ນກຳລັງເນາະ. ກຳລັງໄຟຟ້ານີ້ມີເທົ່າໃດເນາະທຸກຄົນ? ກຳລັງກໍຄື P ເນາະທຸກຄົນ. ກຳລັງກໍຄື P ນັ້ນເອງເນາະ ເທົ່າເທົ່າໃດເດີ. ອັນນີ້ກໍງ່າຍໆເນາະ ຂໍ້ນີ້ນະ. ມາເລີຍເນາະ. ທີນີ້ການໄປຊອກຫາກຳລັງນະທຸກຄົນ ສູດທີ່ກ່ຽວຂ້ອງກັບກຳລັງເນາະ ຫຼືວ່າສູດໃນການຊອກຫາກຳລັງມັນມີສາມສີ່ສູດຢູ່ແລ້ວເນາະ ແຕ່ວ່າເຮົາກໍຂຶ້ນກັບເງື່ອນໄຂນະທຸກຄົນ. ໃນຂໍ້ນີ້ມັນຈະເໝາະກັບເງື່ອນໄຂທີ່ຄູວັນຈະຂຽນຕໍ່ໄປນີ້ເດີທຸກຄົນເດີ. ໃຫ້ນ້ອງໆໄປເບິ່ງຄືນເນາະ ເນື້ອໃນມັນຢູ່ໃນບົດທີ 15 ເນາະ. ເຮົາກໍຂຽນວ່າຊອກຫາ P ເນາະ ເທົ່າເທົ່າໃດ. ອັນນີ້ງ່າຍທີ່ສຸດເນາະທຸກຄົນ ເຮົາຈະມີສູດຈັ່ງຊີ້ເນາະ ເຮົາຈະມີສູດວ່າ P ນີ້ນະເນາະ ມາເທົ່າກັບ U ຄູນ I ເດີທຸກຄົນ ເຫັນບໍ່? ທີ່ຈິງມັນ ການຊອກຫາ P ນີ້ມັນມີສາມຫາສີ່ສູດເນາະ ແຕ່ວ່າເງື່ອນໄຂໂຕນີ້ມັນເໝາະສົມກັບໂຕນີ້ເນາະ. ເພາະຫຍັງ? ເພາະເພິ່ນໃຫ້ U ກັບ I ມາເດ້ ເຫັນບໍ່? P ເທົ່າກັບ U ຄູນ I ສະນັ້ນເຮົາແທນຄ່າປົກກະຕິເລີຍເນາະ. U ເທົ່າໃດທຸກຄົນ? U ກໍ 6 ນີ້ ເຫັນບໍ່? ແລ້ວທີນີ້ I ລະ I ກໍ 0.5 ເຫັນບໍ່? 0.5 ເນາະທຸກຄົນນະ 0.5 ຄູນ 6 ເນາະທຸກຄົນ ມັນກໍອອກ 3 ເນາະ. ນະ ປະມານນີ້ເນາະ P ເຮົາຈະເທົ່າ 3 ນະ ແຕ່ວ່າຫົວໜ່ວຍແນ່ນອນເນາະ ກຳລັງຈະຕ້ອງເປັນວັດນະທຸກຄົນ. ຂໍ້ທີ່ຖືກຕ້ອງຄືຂໍ້ໃດ? ຄືຂໍ້ ຂ ໄຂ່ເນາະ ອັນນີ້ກໍໄດ້ເດ້ ປະມານນີ້ເນາະ.